ສະບາຍດີພີ່ນ້ອງ ມາເດີ ມາເລາະຕະຫຼາດນຳຂ້ອຍ. ມື້ນີ້ຂ້ອຍຊິພາມາເລາະຕະຫຼາດຄຣິສມາສ. ອັນນີ້ແມ່ນແຖວຕະຫຼາດເຊັນນິໂຄລັສ. ຈຸດນີ້ແມ່ນຈຸດທີ່ວ່າເປັນເມືອງເກົ່າຫັ້ນນະ ເມືອງເກົ່າຂອງເມືອງບຣິສໂຕ. ແຖວນີ້ຕຶກງາມ. ຕະຫຼາດກໍບໍ່ມີຫຼາຍຮ້ານປີນີ້ນະ ຫຼືວ່າຍັງບໍ່ທັນຮອດ ບໍ່ຄຶກຄື້ນເທື່ອ ເປັນງຽບໆຈັ່ງໃດບຸ. ຂ້ອຍກໍໄປໃນຊ່ວງງຽບແດ່. ອັນນີ້ແມ່ນຕອນສວຍເດ້ນີ້ນະ ແຕ່ວ່າອາກາດມັນບໍ່ດີ ກໍຕ້ອງໄດ້ເປີດໄຟທັງສວຍທັງຄືນເນາະ. ຕົ້ນຄຣິສມາສນີ້ຂ້ອຍມາຢືນເບິ່ງດົນເຕີບ ເພາະວ່າມັນປ່ຽນສີຫັ້ນນະ. ຂ້ອຍກະຮ້າຍກ່ອນເດັກນ້ອຍເນາະ ມາເບິ່ງຕົ້ນຄຣິສມາສນະ. ອັນນີ້ແມ່ນບ່ອນເຂົາເຈົ້າໃຫ້ຄົນເດັກນ້ອຍຂີ່ ແຕ່ວ່າມັນບໍ່ມີຄົນຂີ່ເນາະ ກະຈອດຢູ່ຫັ້ນເດ. ຕົ້ນຄຣິສມາສປ່ຽນສີ ຂ້ອຍກະເລີຍວ່າເກັບພາບໃຫ້ເບິ່ງ ມັນມີຫຼາຍສີເນາະ. ບັດສຸດທ້າຍຍິບຍັບ ຍິບຍັບ ສີແດງ ສີຂຽວ ສີຟ້າ ປ່ຽນໄປຫຼາຍສີ. ເບິ່ງຈົນນັ້ນລະກະ ຈຶ່ງຊິໄປຕໍ່ ໃຫ້ເບິ່ງໃຫ້ມັນຄົບສີຫັ້ນນະ. ເບິ່ງເນາະ ໄດ້ເບິ່ງລະເບິ່ງໃຫ້ມັນຮູ້ວ່າມີສີໃດແດ່. ບັດນີ້ກະຍ່າງຕໍ່ ຂ້ອຍພະຍາຍາມຖ່າຍບໍ່ໃຫ້ຖືກຄົນ ຖ້າເຫັນຄົນມາຫຼາຍລະຂ້ອຍກໍຈະປິດໄວ້ກ່ອນ ລະກະຈຶ່ງຖ່າຍຕໍ່ຫັ້ນນະ. ກໍປະມານນີ້ລະ ຄືວ່າບໍ່ມີຄົນ ທີ່ແທ້ຄົນກໍຫຼາຍຢູ່ ແຕ່ວ່າຂ້ອຍຖ່າຍບໍ່ໃຫ້ຖືກຄົນຫັ້ນນະ. ປະມານນີ້ແຫຼະ. ອັນນີ້ມັນຮ້ານຂາຍຂອງຫວານ ຂາຍເຄື່ອງຊູວາເນຍຕ່າງໆ ສຳລັບຄົນ ເຂົາໃຫ້ຄົນຊື້ໄປເປັນຂອງຂວັນໃຫ້ກັນໃນຊ່ວງຄຣິສມາສ. ອັນນີ້ແມ່ນກີຕາ ກີຕາເຮັດດ້ວຍໄມ້ ເປັນທີ່ລະລຶກ. ອັນນີ້ໄຮໄລເມືອງ ຜູ້ໃດມາເມືອງຂ້ອຍຕ້ອງໄດ້ໄປຖ່າຍຮູບຢູ່ຈຸດນັ້ນ. ອັນນີ້ແມ່ນເຄື່ອງ ເປັນຖ້ວຍ ເປັນຫຍັງ ເຄື່ອງປັ້ນຂອງຫຼໍ່. ອັນນີ້ແມ່ນເຄື່ອງແກະສະຫຼັກ ມາຕໍ່ໃສ່ແຖວອີກຈຸດໜຶ່ງ. ອັນນີ້ກະບ່ອນຂາຍອາຫານນີ້ ບ່ອນຕົ້ນໄມ້ໃຫຍ່ອັນນີ້ນະ ຕົ້ນຄຣິສມາສນີ້ນະ ເຂົາເຈົ້າຂາຍອາຫານ. ຂ້ອຍຂຶ້ນມາເທິງພີ້ລະ ບັດນີ້ຊິມາຊັອບປິງຢູ່ທາງໃນ. ປະມານນັ້ນແຫຼະ ຕະຫຼາດຄຣິສມາສປີນີ້ນະ ບໍ່ຄຶກຄື້ນປານໃດ. ສ່ຳນີ້ກ່ອນເນາະ ສຳລັບຄລິບນີ້ໄປກ່ອນ. ມື້ໜ້າຊິເອົາມາໃຫ້ເບິ່ງອີກ ຖ້າໄປເລາະອີກກ່ອນເດີ ຊິເອົາມາໃຫ້ເບິ່ງອີກ. ສຳລັບຄລິບນີ້ໄປກ່ອນ ບາຍບາຍ ບາຍບາຍ. ສຸກສັນວັນຄຣິສມາສ.